ເອົາແລ້ວພີ່ນ້ອງເອີຍ ແຕ່ເກົ່າເຂົາໄຫ້ນີ້ມີແຕ່ເລີກກັບລູກກັບເມຍ ອັນນີ້ຊ່ອງຖືກແບນ ມັນປິດສ້າງລາຍໄດ້ນະເນາະ ແຕ່ວ່າຊ່ອງນະເຮົາຍັງຢູ່ແມ່ນບໍ່ ບໍລີ? ລົງໄດ້ປົກກະຕິເບິດ ຄລິບມີປົກກະຕິ ແຕ່ວ່າມັນບໍ່ສາມາດສ້າງລາຍໄດ້ໄດ້ເດ້ ມັນປິດເດ້ ມັນປິດການສ້າງລາຍໄດ້ຊື່ໆ ໂດຍໆ ແຕ່ຄລິບເຮົາກໍລົງໄດ້ປົກກະຕິ ບໍ່ເປັນຫຍັງ ໂດຍ ໆ ມັນບໍ່ມີລາຍໄດ້ ແຕ່ວ່າມັນບໍ່ມີລາຍໄດ້ໃນວິດີໂອເຮົາ ໄຫ້ຫຍັງນະ? ໂດຍ ມີສຽງໄຫ້ມາແຕ່ເຮືອນນ້ອງນ້ອຍພຸ້ນ ວ່າໃຜເປັນຫຍັງຊະດອກພີ່ນ້ອງເອີຍ ໂທລະສັບ ອັນວ່າຊ່ອງລາວຖືກແບນ ຖືກປິດສ້າງລາຍໄດ້ ຄຳ ເຮົາກໍຕ້ອງຈຳເປັນແບບນີ້ພີ່ນ້ອງເນາະ ມາອີກແລ້ວ ມາອີກບໍ່ເລີຍ ໂອ້ ໂອ້ ແມ່ນີ້ບາດ ໃຜຊິມັກບາດນີ້ ນີ້ເນາະ ມັນເລີຍເນາະ ໂອ້ ພາເຮືອນເຮົາໄດ້ ດີ ມື້ນີ້ອົບອຸ່ນຂະໜາດມື້ນີ້ເນາະ ໂດຍ ກໍຊິໃຫ້ຄົນເຮັດວຽກ ທາງໃດກໍບໍ່ເວົ້າ ຄືຂ້ອຍວ່ານີ້ນະ ພີ່ນ້ອງເນາະ ຜ້າກະຕາກກໍຊິຂາດເດີເນາະ ເປັນຫຍັງນະ? ໜຶ້ງເຂົ້າບໍ່? ບໍ່ແມ່ນ ລ້າງຢານາງ ໃບຢານາງ ລ້າງໃບຢານາງ ເມື່ອກີ້ນີ້ກໍອາຍກັນຂຶ້ນມາ ພີ່ນ້ອງເອີຍ ຮະ ເດ້ ຄົນລະຄົນ ຄົນລະຄົນບໍ່? ໃຜ ຂ້ອຍຍັງບໍ່ໄດ້ມາຫາເຈົ້າ ບໍ່ສຽງເມື່ອກີ້ ບໍ່ສຽງ ບໍ່ສຽງ ຫາຍເອົາເລີຍບັດນີ້ ເພາະວ່າລືມເປັນຂອງເພິ່ນ ອັນນີ້ຄືບ່າວບຸນສາລະວັນນີ້ແຫຼະ ເຕ້ຍລົງສາລະວັນ ເຕ້ຍລົງນີ້ນະ ເວົ້າຢູ່ ເປັນຜັກບຸ້ງຂອງເພິ່ນແຫຼະ ຜັກບຸ້ງມີຂອງໃຜ ເວົ້າຢູ່ ຂອງບໍ່ສຽງຕິ ຂາວນຳເມືອງຄົງ ຜັກບຸ້ງສາລະວັນ ທາງນັ້ນມີແຕ່ເຫຼົ້າຂາວເມືອງຄົງໄດ້ມາຝາກ ອໍ ເກັ່ງ ລົງແມ່ລູກ ໃຊ່ ອໍ ແກງເຫັດພ້ອມ ອໍ ເຫັດເຂັມ ເຫັດເຂັມ ບ້ານເຈົ້າເອີ້ນເຫັດຫຍັງລະ? ບໍ່ຮູ້ເອີ້ນ ເຂັມນີ້ບ້ານເຈົ້າເອີ້ນເຂັມນີ້ລະ ເປັນ ເຂັມນີ້ເອີ້ນວ່າໃດເຂັມ? ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ເປີດຄລິບຕັດພາບມາ ບັດນີ້ກໍຢູ່ໜ້າບ້ານເຮືອນຊານຂອງນ້ອງປັອບ ພີ່ນ້ອງເອີຍເນາະ ລໍຄິວກັນຢູ່ ສອງ ສີ່ ຫົກ ເຈັດຄົນພໍດີ ທີມງານເຮົາມາລວມໂຕກັນຢູ່ເຮືອນນ້ອງປັອບ ອົບອຸ່ນເດ້ພີ່ນ້ອງເນາະ ເພາະວ່ານ້ອງເພິ່ນເລີກງານກໍ 5 ໂມງແລ້ວພີ່ນ້ອງເອີຍເນາະ ນ້ອງເພິ່ນກໍໄປເຮັດວຽກເຮັດງານ ບໍ່ໄດ້ຢູ່ເຮືອນຢູ່ຊານ ບໍ່ໄດ້ຄ່ອຍໄດ້ຢູ່ດອກ ນ້ອງປັອບກໍໄດ້ ເພິ່ນໄປຮັບຈ້າງຂາຍເຄື່ອງຂາຍຂອງຊ່ອຍອາວຽດ ວ່າຊັ້ນວ່າເນາະ ກັບມາກະຄ່ຳກະແລງແຫຼະ ກະເລີຍມາຕຸ້ມມາໂຮມກັນຢູ່ນີ້ພີ່ນ້ອງເນາະ ກະເລີຍມາພົບມາພໍ້ກັນຫຼາຍຄູ່ຫຼາຍຄົນພີ່ນ້ອງເນາະ ບ່າວລີ ອາຈານລາວ ບ່າວບຸນບ້ານປ່າ ບ່າວບຸນສາລະວັນ ທາງບ່າວເຜິ້ງ ບ່າວຕູນ ແລະກະບ່າວຊຽງ ພີ່ນ້ອງເອີຍ ຢູ່ກັນຫຼາຍຄູ່ຫຼາຍຄົນເນາະ ພາກັນຊົມແຊວຢູ່ນີ້ແຫຼະ ສົງໄສພຸ້ນແຫຼະພີ່ນ້ອງເອີຍ 8 ໂມງແລງພຸ້ນແຫຼະ ຊິຄົບຄິວພໍດີ ກະເລີຍອັບເດດພາບບັນຍາກາດ ທາງທີມງານເຮົາລໍໆກັນ ເຂົ້າໄປຢ້ຽມໄປຢາມນ້ອງເພິ່ນເນາະ ມາຊ່ວງຄ່ຳໆ ເພາະວ່າປັອບກໍຫາແຕ່ມາແຕ່ຮັບຈ້າງວ່າຊັ້ນວ່າ ໂອ້ ເພິ່ນເອີຍເນາະ ໂດຍ ກະເພື່ອມາຮອດບ້ານຮອດຊ່ອງກໍຄ່ຳກໍມືດແລ້ວ ນ້ອງກໍໄດ້ເນາະ ຖືວ່າເປັນຄົນອີກຄົນໜຶ່ງຂະຫຍັນ ຊ່ອຍແມ່ລ້ຽງນ້ອງລ້ຽງນຸ່ງເນາະພີ່ນ້ອງເນາະ ເພິ່ນກະໄປຮັບຈ້າງຮັບບາຍ ພໍໄດ້ມາຊື້ເຂົ້າຊື້ນ້ຳກິນວ່າຊັ້ນວ່າ ລຸງກະເຂົ້າມາມື້ນີ້ກະ ໂອ້ ພີ່ນ້ອງເອີຍເນາະ ຝົນຕົກພີ່ນ້ອງເອີຍ ມື້ເຊົ້ານີ້ຝົນຕົກແຮງ ເຂົ້າໄປຖາມ 3 ລ້ານ 4 ລ້ານ ວ່າຊິຊື້ປີ້ງປານິນມາຝາກນ້ອງເພິ່ນ ບໍ່ທັນໄດ້ອັນວ່າມີໃຜມາຂາຍເນາະ ເພາະວ່າຝົນຕົກແລ້ວເຂົາເຈົ້າບໍ່ມາສົ່ງ ປານິນນີ້ສັ່ງມາແຕ່ພຸ້ນເດ້ພີ່ນ້ອງເນາະ ຖາມພີ່ນ້ອງທາງບ້ານດົງນີ້ ເພິ່ນວ່າເອົາມາແຕ່ຝັ່ງໄທພຸ້ນເດ້ພີ່ນ້ອງເອີຍ ປານິນກໍຍັງເອົາມາແຕ່ຝັ່ງໄທ ເພື່ອຮອດເມືອງເຊໂປນນີ້ ພິລຶກອີ່ຫຼີຫຼໍເນາະພີ່ນ້ອງເນາະ ສັ່ງຂ້າມໂຂງມາແຕ່ຝັ່ງໄທພຸ້ນ ປ້າ ຍອມຮັບຢູ່ ທຸກຢ່າງນຳເຂົ້າເບິດເລີຍເນາະພີ່ນ້ອງເນາະ ມີແຕ່ປູແຕ່ປາ ປາແດກ ປາລ້າ ນຳເຂົ້າມາແຕ່ໄທເບິດເລີຍພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ ນຳເຂົ້າມາ ຄືຍົກຕົວຢ່າງຊີ້ເນາະພີ່ນ້ອງເນາະ ໂດຍ ໂດຍ ໄປພີ່ນ້ອງເອີຍ ຊົມແຊວຫຼາຍຄູ່ຫຼາຍຄົນ ມາພົບມາພໍ້ກັນມື້ນີ້ເນາະ ໂອ້ ພໍດີມຶງໄປຊື້ເຂົາ ເອົາແມ່ນຫຍັງນະ ຊື້ຫຍັງນະ? ບໍ່ ຮະ ຊື້ຫຍັງນະ? ເອົາ ສະບາຍດີເດີພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ. ໂດຍ ຊີ້ແຫຼະ ມັນມາຊ່ວງຄ່ຳໆ ພີ່ນ້ອງເອີຍ ເພາະວ່າທາງນ້ອງປັອບເພິ່ນໄປເຮັດວຽກເຮັດງານມາ. ແມ່ນ ມັນຕົວນີ້ແຫຼະ. ໂດຍ ມັນກໍມາຕຸ່ມມາໂຮມກັນຊ່ວງແລງໆ ເພື່ອເບິດຄິວນີ້ຮອດຢູ່ ຂ້ອຍວ່າປະມານ 8 ໂມງ 9 ໂມງເນາະ. 10 ໂມງ 10 ໂມງນະ ຕາຍ ເອົາ ນີ້ກໍຊິ 7 ໂມງລະ. ມັນຊິບໍ່ເສຍເວລານ້ອງລາວ ອັນວ່າໄປເຮັດວຽກເຮັດງານມື້ອື່ນບໍ່ເຮີ້ຍບໍ່? ກໍນັ້ນແຫຼະ ຈັ່ງວ່າຍັງຄິດຢູ່ນີ້ ມັງກັນ ເນາະ ສຸມແລ້ວເປັນຫຍັງເຮີ້ຍບໍ່? ເນາະ ໄປ ສຸມເລີຍພີ່ນ້ອງເອີຍເນາະ. ໂດຍ ອີຫຍັງກໍຟັງນຳກັນຢູ່ພຸ້ນແຫຼະ ເນາະ. ແມ່ນ ແບບຖາມຫຍັງກໍໄຄແດ່ ມັນຕ້ອງແບບນັ້ນນະປະຕູນເອີຍ ແມ່ນ ເນາະ ເພື່ອບໍ່ເປັນການເສຍເວລາຂອງນ້ອງລາວ ຊິກິນເຂົ້າກິນນ້ຳ ເພື່ອອາບນ້ຳບັດ 10 ປາຍໂມງ ມັນກໍບໍ່ແມ່ນແນວເດ້ເນາະ. ເພື່ອອາບນ້ຳໄດ້ໂລດ 11 12 ໂມງ ຈັ່ງໄດ້ອາບແຕ່ລະມື້ ແຕ່ລະມື້ກໍ ໜາວເລີຍເນາະ. ໂດຍ ມີຂ່າວດີຫຍັງຢູ່ບໍ່ ນ້ອງປັອບ? ຂ່າວຮ້າຍເດ້ ບໍ່ຈັກໄດ້ເບິ່ງຊົງ ຂ່າວຮ້າຍຫຍັງນະບໍ່ດີ? ຮ້ອຍແລ້ວ ຮຽບຮ້ອຍແລ້ວ ເຮັດມາຕັ້ງແຕ່ວັນທີ 1 ຈົນຊິສິ້ນເດືອນລະ ຊິໄຫ້ຊິຮ້ອງຢູ່ຫັ້ນນະ. ເປັນຫຍັງບໍ່ດີນະ? ມືກຸມຂະໝັບຢູ່ ຊ່ອງຖືກປິດ ຊ່ອງປິດແຫຼະ ຊ່ອງໃຫຍ່ຄັບ. ເອົ້າ ຖືກປິດສ້າງລາຍໄດ້ ປິດໃຫ້ຫ້າມລົງຄລິບຍັງໄຄຢູ່. ຕາຊິໄຫຼຍັງບໍ່ໄຫວລະ ປິດສ້າງລາຍໄດ້ລະ. ເອົ້າ ສາເຫດມັນເປັນຫຍັງເຮີ້ຍນະ? ກ່ຽວກັບຄລິບນີ້ແຫຼະ ຕອບບໍ່ເປັນເລີຍ. ເບົາລີໃຫ້ ຕາຍ ເຮົາຖ້າຟັງຂ່າວດີ ມາຟັງຂ່າວຮ້າຍ ອຸກໃຈຄືກັນເອີຍ ຂະມັງໄດ້ແບບນີ້ນະ. ມັນເຕືອນຫຼາຍເທື່ອບໍ່ ຫຼືວ່າແນວໃດບໍ່ດີ? ມັນຫາຍໄປບາດດຽວເລີຍ ອັນຕົວໝ່ອງຂັ້ນໂຄສະນານະ. ໂຄສະນາຫາຍໄປເບິດເລີຍ ບໍ່ໄດ້ມີຫຍັງເລີຍ. ຊ່ອງກໍຫາຍ ຊ່ອງນີ້ຍັງຢູ່ ແຕ່ວ່າລາຍໄດ້ໄປເບິດເລີຍ. ເອົ້າ ເງິນເດືອນເນາະ ເບິດເດືອນ ເງິນເດືອນຕັ້ງແຕ່ຕົ້ນເດືອນ ຊິຮອດປາຍເດືອນ. ໂດຍ ເອົາ ພີ່ນ້ອງເນາະ ໂດຍ ສະບາຍດີເດີ. ຊ່ອງບໍ່ໄດ້ວິວ ຊ່ອງນະຍັງ ຊ່ອງຍັງຢູ່ ລາຍໄດ້ປິວໄປເບິດເລີຍ ລາຍໄດ້. ແບບນີ້ນະ ມັນຊິແກ້ແບບໃດຊະນີ້? ເບິ່ງອາຈານນີ້ແຫຼະນີ້ ລາວເຮັດຢູ່ຈັກເຮັດແນວໃດນີ້ ຍັງວ່າ ກໍລະຄະນອງອ່ອນເລີຍດຽວນີ້ຫາ ບໍ່ຈັກແນວຊິເຮັດເລີຍ. ເກີດຂຶ້ນຫຼັງຈາກຕວດສອບຊ່ອງຂອງຄຸນຖືກລະງັບ ໂດຍເຈົ້າໜ້າທີ່ທີ່ຕວດສອບ ເຮົາພົບວ່າຊ່ອງດັ່ງກ່າວໄມ່ໄປຕາມເກນ. ບໍ່ໄດ້ຖ່າຍໜຸ່ມຜູ້ສາວຫຍັງນະວະ ການສ້າງລາຍໄດ້ ຖ່າຍຍາຍ ຂອງຊ່ອງ ກັບຫຼານໄປຂາຍຜັກ ລາວບອກວ່າ ມື້ວານນີ້ ນີ້ຄລິບນີ້ ສົ່ງເສີມໃຫ້ຜູ້ເຍົາໄດ້ຮັບຄວາມສົນໃຈທີ່ໄມ່ພຶງປະສົງ. ອໍ ກ່ຽວກັບຄຳເວົ້າແບບແນະນຳ ແມ່ນຄຳເວົ້າເດ້ ອາດຈະເປັນແບບຄຳເວົ້າຄຳຈານີ້ແຫຼະ. ຍື່ນອຸທອນ ໜຶ່ງ ຍື່ນອຸທອນ. ມັນແຈ້ງມາ ຄິດວ່າລາວຕັດສິນໃຈຜິດພາດ ຕອນ 21 ວິ ເຂົ້າໄປຟັງ ແລ້ວຂ້ອຍຖາມວ່າ ຊິພາກັນໄປຂາຍຢູ່ໃສ? ພາກັນໄປຂາຍຢູ່ໃສນາງ? ຂາຍນະ ຢ້ານກ່ຽວກັບເດັກນ້ອຍ ວ່າເອົາເດັກນ້ອຍໄປຂາຍໄປຫຍັງ ອໍ ບໍ່ຈັກນະ. ເວົ້າງ່າຍວ່າມັນຄົນລະແປຄົນລະຢ່າງກັນຊີ້ເນາະ ຄົນລະຂາຍກັນເນາະ. ເຂົາ ຍາຍກັບຫຼານລະໄປຂາຍຜັກບັດນີ້ນະ ຂາຍຜັກ ເຮົາລະຖາມວ່າ ປົກກະຕິກໍຖາມມັນນັ້ນແຫຼະ ປົກກະຕິນັ້ນແຫຼະ. ໄປຂາຍໃສນາງ ຊິພາກັນໄປຂາຍໃສ? ຊ່ອງນ້ອຍໆ ຫັ້ນນະ ບັດເພິ່ນຊິຜິດ ກຸ້ມແລ້ວກຸ້ມອີກ 7 ມື້ຍັງໄຄເດ້ ບໍ່ເພິ່ງ 7 ມື້ລາຍໄດ້ຍັງບໍ່ໄດ້ໄປໃສໄດ້ນັ້ນນະ. ຂ້ອຍກໍເຄີຍຖືກ ອັນນີ້ມັນ ອັນນີ້ມັນຢູ່ ຊ່ອງໃຫຍ່ໄປນີ້ຈັກຊິຊ່ຳໃດ ເນາະ ມັນຢູ່ນຳເຂົາເຈົ້າໄດ້ ເຂົາເຈົ້າຕັດສິນໃຈວ່າປິດສ້າງລາຍໄດ້ເລີຍກໍຄືຈົບເດ້. ຊ່ອງກໍຄືແບບ ມື້ເຊົ້ານີ້ນະ ຂ້ອຍ ບໍ່ສາມາດແບບ ນີ້ນະ ເລື່ອງມັນນີ້ແຫຼະຂ້ອຍນະ ເລື່ອງມັນນີ້ ຂ້ອຍຕົ້ມອຶ່ງຊື່ໆ ບໍ່ໄດ້ເຫັນນີ້ນະ ຂ້ອຍຕອນກິນຊື່ ເລື່ອງແດງຍັງໄຄແລ້ວເນາະ ລົບຄລິບ ໂອ້ ມັນເລື່ອຍຫຼາຍກໍບໍ່ໄຫວໄດ້ບໍ່ດີ ມັນ ເອົາສຸດນຳກັນພີ່ນ້ອງເນາະ. ເມື່ອຍລະ ເມື່ອຍລະ ເຂົາອ່ອນເລີຍລະກໍໄດ້ ຕ້ອງຍື່ນອຸທອນຫັ້ນແຫຼະເນາະ ຄັນວ່າເຂົາບໍ່ອະນຸມັດກໍຄືເຂົາປິດກໍນີ້ເລີຍບໍ່? ເອົາ ຂໍອະນຸຍາດເຂົ້າໄປຫາທາງນ້ອງ ກັອບ. ເຈົ້າ ເຈົ້າ ຢູ່ດີມີແຮງເດີ ບໍ່ເພິ່ງເດີ ຂອບໃຈ ຂອບໃຈ ໄດ້ ໄດ້ ຈະເປັນມື້ນີ້ບໍ່ເນາະ? ວາງບ່າຍນີ້ນະ. ກຳລັງຊິກິນເຂົ້າ ກຳລັງຊິກິນເຂົ້າ ຮ້ານເອື້ອຍອາລົມດີຫັ້ນແຫຼະ ກິນບໍ່ແຊບເລີຍບາດນີ້ ລົບອອກແລ້ວຄລິບນະ. ບໍ່ ຄັນວ່າມັນຊິເປັນກໍຕັ້ງມັນຊິເປັນ ໝາຍຄວາມວ່າເນາະ ເປັນໄດ້ບາດ ໂດຍ ນັ້ນກໍ ເຮົາກໍຍັງງົງວ່າ ໂອ້ ຂອງສາວນັ້ນກໍຄືກັນ ຂອງສາວທິບສາວຫຍັງນະ. ເອີ ແມ່ນໄດ້ ສາວທິບລາວກໍເວົ້າຢູ່ເດ້ເນາະ. ໄດ້ແລ້ວບໍ່ບາດນີ້? ຍັງ ຕອນນີ້ຍັງຍື່ນອຸທອນໄປຢູ່ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ອັນນີ້ກໍຢູ່ທີ່ພະນັກງານເພິ່ນພິຈາລະນາອີກໄດ້ເນາະ. ແມ່ນໆ ນີ້ແຫຼະ ຍື່ນອຸທອນໄປແຫຼະ ມີແຕ່ຖ້າເບິ່ງວ່າເພິ່ນຊິສົ່ງອີເມວມາຈັ່ງໃດ. ແຕ່ຕອນນີ້ເຮົາຍື່ນອຸທອນໄປແລ້ວ. ມັນແດງຈັກເທື່ອບໍ່ດີ ເຂົ້າໃຫຍ່ເຈົ້າ ສອງເທື່ອບໍ່? ແຖວໆນັ້ນ ປິດສັ່ງໄດ້ສອງເທື່ອເນາະ. ປິດ ຕອນນັ້ນນະ 7 ມື້ ເທື່ອດຽວ ເທື່ອດຽວບໍ່? ບໍ່ຈັນບໍ່ ສອງເທື່ອເນາະ. ບໍ່ຈັນສອງ. ກ່ຽວກັບຊຸມຊົນນີ້ອັນຕະລາຍ ມັນບໍ່ນີ້ ເຮົາຊິໄປຫຼີກລ່ຽງຈັ່ງໃດແບບນັ້ນ? ລິຂະສິດນະບໍ່ເປັນຫຍັງ. ແມ່ນ ລິຂະສິດບໍ່ມີ ໄມ່ມີ ມີແຕ່ລະເມີດນີ້ ຫຼັກເກນຊຸມຊົນ ຄຳເຕືອນມານີ້ຊຸມຊົນ ແລ້ວກະໂປຣແກຣມພາດເນີນີ້ກະຖືກຕິກແດງໄປ ແລ້ວກະແອັດເຊັນນີ້ຍັງໃຊ້ງານໄດ້ຢູ່ ເພາະວ່າມັນເຊື່ອມກັບຊ່ອງສຳລອງ. ຊ່ອງສຳລອງ ຄະແນນວ່າຊ່ອງສຳລອງໄປເຮັດຜິດກົດອີ່ຫຍັງກະ ຮຽບຮ້ອຍ ແບບປິດໄປເລີຍບາດນີ້ ມີແຕ່ແບບນີ້ເລີຍ ແບບບໍ່ມີການສ້າງລາຍໄດ້ເລີຍບາດ. ເອີ ຄືແບບຊ່ອງໃຫຍ່ເປັນເຫດເດ້. ໂດຍ ໂດຍ. ພ່ວງໄປຊ່ອງນ້ອຍບາດນີ້. ພ່ວງໄປຊ່ອງນ້ອຍ ຍື່ນໄປແລ້ວ. ອັນນີ້ນີ້ຄືມັນຫາເງິນເດືອນກໍຫາຍໄປເລີຍບໍ່? ຫາຍໄປເບິດເລີຍ ຫາຍໄປເລີຍ ຖືກປິດເດ້ ສິ້ນເດືອນ. ເອົາແລ້ວພີ່ນ້ອງເອີຍ ແຕ່ເກົ່າເຂົາໃຫ້ນີ້ມີແຕ່ເລີກກັບລູກກັບເມຍ ອັນນີ້ຊ່ອງຖືກແບນ ມັນປິດສ້າງລາຍໄດ້ນະເນາະ ແຕ່ວ່າຊ່ອງນະເຮົາຍັງຢູ່ແມ່ນບໍ່ ບໍລີ? ລົງໄດ້ປົກກະຕິເບິດ ຄລິບມີປົກກະຕິ ແຕ່ວ່າມັນບໍ່ສາມາດສ້າງລາຍໄດ້ໄດ້ເດ້ ມັນປິດເດ້ ມັນປິດການສ້າງລາຍໄດ້ຊື່ໆ. ໂດຍ ໂດຍ. ແຕ່ຄລິບເຮົາກໍລົງໄດ້ປົກກະຕິ ບໍ່ເປັນຫຍັງ. ໂດຍ ໂດຍ. ມັນບໍ່ມີລາຍໄດ້ ແຕ່ວ່າມັນບໍ່ມີລາຍໄດ້ໃນວິດີໂອເຮົາ. ໄຫ້ຫຍັງນະ? ໂດຍ. ໄດ້ຍິນສຽງໄຫ້ມາແຕ່ເຮືອນນ້ອງນ້ອຍພຸ້ນ ວ່າໃຜເປັນຫຍັງຊະດອກພີ່ນ້ອງເອີຍ. ໂທລະສັບ ອັນວ່າຊ່ອງລາວຖືກແບນ ຖືກປິດສ້າງລາຍໄດ້ ລະມັດລະວັງເດ້ເຮົານະ. ເວີຍເດ້ ເອີ ສູ້ ຊ່ອງໃຫຍ່ເລີຍບໍ່? ຊ່ອງໃຫຍ່ເລີຍ ຊ່ອງຫຼັກເລີຍ ຊ່ອງຫຼັກ. ໂດຍ. ກໍຕ້ອງ ຢຸດສ້າງລາຍໄດ້ ຄືລົງຄລິບໄປນີ້ບໍ່ມີ ເງິນທີ່ເຮົາຫາມາກໍຫາຍໄປໃນພິບຕາ ຫາຍໄປເລີຍກໍໄດ້. ເງິນນີ້ແຫຼະຊິພາແມ່ ຕູ້ແມ່ໄປຟອກໄຕຟອກຫຍັງກໍເກົ່າ ຖ້າເງິນເດືອນອອກຈັ່ງຊີ້ແຫຼະ. ເອີ ໂອ້ຍ ເມື່ອຍເດ້ ສິ້ນເດືອນເນາະ ສິ້ນເດືອນແລ້ວກໍແມ່ນ ກໍເມືອນີ້ກໍປ່ຽນກັບບໍ່ຕຽງນີ້ ເມືອກໍອາໄສເງິນຢູທູບນີ້ແຫຼະ ເນາະ ພາເຂົ້າແມ່ໄປຟອກໄຕເທື່ອລະ 4000 5000 ນະ. ອັນນີ້ຄືສູນຫາຍໄປ ຈັກຊິເຮັດແນວໃດເນາະ ເນາະ ມີແຕ່ອາຈານຍື່ນອຸທອນ ຍື່ນອຸທອນນະບໍ່ອາຈານ? ເອີ ເອີ ມີແຕ່ແນວ ຍື່ນອຸທອນໄປລະ ເງິນໃນບັນຊີຢູ່ໄທກໍຍັງບໍ່ໄດ້ຢູ່ ບໍ່ໄດ້ຈັກດີ້ເລີຍດຽວນີ້ນະ. ໂອ້ ມານີ້ບາດນີ້ ໂອເຄ ຂ້ອຍໄປຫານ້ອງປັອບກ່ອນເດີ ສະວາລີເດີ. ໂດຍ ໂດຍ ກັບອອກມາກໍເພິ່ນກໍປົດລັອກເລີຍລະ. ຈະໄດ້ຫຼາຍລຸງ. ໂດຍ. ສາທຸ ໃຫ້ມັນງ່າຍປານໃດ. ເອົາ ເຮົາກໍນີ້ເນາະ ໃຫ້ອຸທອນມາເນາະ. ໄປພີ່ນ້ອງເອີຍ ອັນວ່າໄປຫາທາງນ້ອງເພິ່ນກ່ອນເນາະ. ໂອ້ ນ້ອງປັອບເຮົາມາແຕ່ເຮັດວຽກເຮັດງານວ່າຊັ້ນວ່າ ຍັງບໍ່ທັນໄດ້ອາບນ້ຳອາບໃນຊ້ຳບໍ່ຈັກຫາ. ເອີ ມາແຕ່ທາງໃດລະ? ໂອ້ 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 ໂອ້. ເຂົາມາຢູ່ ສົງໄສເພິ່ນຍັງແບບເຕີມ ເພິ່ນບໍ່ກ້າເຂົ້າມາ ເພິ່ນວ່າ ເພິ່ນມາແລ້ວ ແຕ່ວ່າເພິ່ນຍັງບໍ່ເຂົ້າມານີ້ເນາະ. ຄ່ອຍໄດ້ທາງນັ້ນ ວາງເດີ ວາງເດີ. ໂອ້ ຄ່ອຍໄດ້ລຸງ ຄ່ອຍໄດ້. ສະບາຍດີຈ້າ. ອໍ ໂດຍ ສະບາຍດີ. ເຮັດຫຍັງໃຫ້ກິນນະ? ໃບຢານາງ. ແກງໜໍ່ໄມ້ຢານາງ. ເອີ ແກງໄມ້ໃສ່ໃບຢານາງ. ມີຜັກອີ່ຕູແມ່ນບໍ່? ໃສ່ຜັກບົ້ງນຳບໍ່ນີ້? ອີ່ຕູ ບໍ່ໃສ່ດອກ. ເອົາມາຫຍັງອັນນີ້? ເອົາມາຂອງ ຂອງບ່າວຊຽງ ບ່າວຊຽງ. ໂອ້ ບ່າວຊຽງເພິ່ນມີຜັກບົ້ງຫຼາຍ ເພິ່ນທອດມາໃຫ້. ແມ່ນຕິ ເປັນບ່າວບຸນບໍ່? ບ່າວບຸນສາລະວັນບໍ່? ໂດຍ. ບ່າວຊຽງຕຶ້ງກີ້ນີ້ນັ້ນ. ເອົາ ແມ່ນບໍ່? ດຽວ ບ່າວຊຽງ ບ່າວຊຽງບໍ່ພໍຢູ່ ອອກຕຶ້ງມາແລ້ວເນາະ. ໂອ້ ກອງເພນເດ້ເນາະ. ເອີ ເອີ. ໄດ້ອັນນີ້ບໍ່ກິນແລງນະນາ ບໍ່ປອບ ຄືວ່າໄດ້ສາຍານັ້ນມາ. ເອົ້າ ຈັກແຫຼະ ບໍ່ປອບ ໄດ້ແກງໜໍ່ໄມ້ນະບໍ່ກິນແລງນາງ? ໂດຍ. ເອີ ເຂົ້ານຳກ່ອນ. ຮະ? ບໍ່ຟ້າວເມືອເດີ. ໂອ້ຍ ຢ່າເວົ້າຊັ້ນນະ ໂອ້ຍ ບໍ່ພໍກິນນະ ສ່ຳນັ້ນນະ. ເອົາ ສະບາຍດີເດີເພິ່ນເດີ. ໜໍ່ໄມ້ໃນທ້າຍລົດບໍ່ນີ້ເດ້ ຊິຕົ້ມຈືດທັນບໍ່? ເນາະ. ໃຜໄປຫາເຮີ້ຍນະ? ແມ່. ເອີ ສຸມໄຟໃສ່ແດ່ນະ. ຮະ? ສຸມໄຟໃສ່ແດ່ ໃຫ້ມັນຊິມອດລະ. ຢ່າມັນ ເພາະວ່າໃຫ້ມັນມອດ ເພາະວ່າອັນນັ້ນຕົ້ມດົນແລ້ວ. ຫາເລາະຊື້ປີ້ງປາເບິດບ້ານດົງບໍ່ມີນະ ເອີຍ ວ່າຊື້ປີ້ງປາມາຝາກຫາ. ບໍ່ເປັນຫຍັງ ມື້ນີ້ກິນໜໍ່ໄມ້ເອົາກໍໄດ້. ເອີ ນ້ອງເພິ່ນພີ່ນ້ອງເນາະ ກິນຈະມີວ່າຊັ້ນຊະ. ແມ່ນາງນີ້ໄປເອົາມາແຕ່ໃສລະ? ຊື້ບໍ່ ຫຼືວ່າ ເຂົາຊື້ ແຕ່ເປັນລູກຂອງປ້າ ເປັນເອື້ອຍ. ໂອ້ ກໍເລີຍໄປຂໍເພິ່ນ ບ້ານເຂົາເອີ້ນເອື້ອຍ ປະມານນັ້ນ. ສຽງຄືດັງແທ້ວະມື້ນີ້ວະ? ແຕ່ເກົ່າຄືສຽງຄ່ອຍໆ. ລາວຫາເຈັບຄໍເດ້ວະ. ໂດຍ ລາວໃສ່ ເຊົາແລ້ວບໍ່ນ້ອຍ? ເຊົາແລ້ວ ເຊົາແລ້ວ. ແຂງແຮງຍັງ? ແຂງແຮງແລ້ວ ແຂງແຮງແລ້ວ. ເອີ ດຽວພາລົງໄປແລ່ນຮອບຕະຫຼາດສາມຮອບໄດ້ນີ້. ລົມຖົງເທົ່າໃດ? ຢ່າເດີ ຖົງປະມານແສນປາຍ ແມ່ນບໍ່ປອບ? ສະໂລມນີ້ສູງແສນປາຍບໍ່ນ້ອງ? ບໍ່ໄດ້ ແພງຢູ່. ແພງຢູ່ບໍ່? 350,000 ພ້ອມທັງຄ່າຢານຳ. ເອີ ລວມຄ່າຫືດຄ່າຢາ. ທາງບ່າວສຽງເປັນຄົນຮັບຜິດຊອບ. ໂອ້ ໂລເກືອບ 1,000 ບາດພຸ້ນໄດ໋ພີ່ນ້ອງເນາະ. ບໍ່ແມ່ນທາງບ່າວສຽງເປັນຄົນຮັບຜິດຊອບ ບ່າວສຽງລາວບໍ່ໄດ້ໄປເຮັດຫຍັງຜິດ ລາວຊິຮັບຜິດຊອບຫຍັງ ເປັນຄົນຈ່າຍໃຫ້. ຊັ້ນບໍ່ລູກ? ຍິນບໍ່ປອບ? ບ່າວສຽງລາວບໍ່ໄດ້ໄປເຮັດຜິດຫຍັງ ລາວຊິເປັນຄົນຮັບຜິດຊອບໄດ້ຈັ່ງໃດ ລາວເປັນຄົນຈ່າຍໃຫ້ ວ່າຈັ່ງຊີ້. ພໍດີວ່າແບບລາວມາຢ້ຽມຢາມເດ ແຕ່ແບບພໍດີວ່າຂ້ອຍຢາກໃຫ້ແບບບໍ່ຮູ້ເວົ້ານຳແດ່ ແບບທາງເພດໝໍຢູ່ບ້ານແກ່ງຢາງນີ້ ແບບໃຫ້ເພິ່ນມາສົ່ງຢູ່ເຮືອນ. ໂດຍ ເພິ່ນກໍຍັງບໍ່ມາ ແຕ່ວ່າເຮົາຖ້າຕັ້ງແຕ່ເຊົ້າ ເພິ່ນກໍບໍ່ມາ ເພາະວ່າເພິ່ນໄປຢາມ ແບບເຮົາກໍບໍ່ຮູ້ແດ່ ເພິ່ນຍັງບໍ່ທັນບອກ ແບບບອກທາງນ້າບ່າວໃຫ້ບອກ ແຕ່ບັດນີ້ນ້າບ່າວເມືອ ນ້າບ່າວກໍຍັງບໍ່ທັນບອກ ອາດຊິລືມແດ່. ໂດຍ ກໍເລີຍແບບເຮົາຖ້າບັກດົນໆ ແບບບັດນີ້ບ່າວສຽງເພິ່ນມາ ແລ້ວບ່າວສຽງເພິ່ນຖາມວ່າແນວໃດ ບັດນີ້ລະ ຈຸມຂ້ອຍກັບໝູ່ຂ້ອຍແບບໄປເອົາໝໍກ່ອນ. ເອົາໝໍ ໄປຫາໝໍ ໄປເອົາໝໍໃຫ້. ເອີ ໄປເອົາໝໍມາພີ້. ໄປເອົາໝໍມາສັກຢາໃຫ້. ເອົາໝໍມາສັກຢາ. ອໍ ໄປຮັບໝໍ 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 ໄປຮັບໝໍມາ. ເອີ ເອົາໝໍມາພີ້ກໍຖືກແລ້ວ. ບັດນີ້ຫັ້ນກະໄປເອົາ ແລ້ວບັດນີ້ເພິ່ນບໍ່ຢູ່ເຮືອນ ເພິ່ນໄປຢາມໄປວຽກເພິ່ນ. ເອີ ອັນນີ້ກໍເລີຍແບບວ່າບ່າວສຽງກໍເລີຍພາໄປຫາໝໍ. ໂດຍ ເພາະວ່າຊິເອົາລົດຄົນຢູ່ບ້ານນີ້ໄປ ແຕ່ວ່າເປັນລົດຈັກ ແບບກະຢ້ານດົນແດ່ ກະແບບມັນກະຊິຍາກແດ່ໜ້ອຍໜຶ່ງ ແບບເຮົາຊິຫ້ອຍໃສ່ສະໂລມ ເມືອຢູ່ເຮືອນ. ໂອ້ ຄັນແບບນັ້ນນີ້ຫ້ອຍນີ້ຄັກໄດ໋ ປອບເປັນຄົນຂັບ ໝູ່ເປັນຜູ້ຈັບສາຍສະໂລມ. ໂອ້ ເອີ ຊິໄດ້ອັນແຕກໂຄບໂຊຊຽວອີກບໍ່ງ່າຍເນາະ. ໂດຍ ກະຊິຍາກແດ່ໜ້ອຍໜຶ່ງ ແລ້ວແບບນີ້ລະ ເພິ່ນ ທາງເພິ່ນສົງສານ ແລ້ວກະເລີຍພາໄປ ອີ່ຕົນເຮົານຳແດ່ ກະເລີຍບອກວ່າ ເບິດເທົ່າໃດນ້ອງຫຼ້າ? ດຽວອ້າຍຊິພາໄປ. ເບິດເທົ່າໃດ? ປະມານ 500,000 ປາຍ. 500,000 ກວ່າກີບ. ໂອ້ ໃຄຢູ່ດອກ ວ່າສຽງລາວເງິນຫຼາຍຢູ່. ເວົ້ານຳຕຳນຳເລີຍນ້ອງເອີຍ ເຈົ້າບໍ່ໄດ້ກິນເຂົ້າເດ້. ໂອ້ ຕື່ນເບິດ ຂ້ອຍກໍເດີນ ຕຳ ຕຳລະ ຍົກເອົານຳ ຕຳນຳເລີຍ ມາຍາວ. ໂອ້ ບໍ່ທັນໄດ້ລ້າງບໍ່ເນາະ ຊິຕຳໄດ້ແລ້ວວ່າເນາະ. ພີ່ນ້ອງເອີຍເນາະ ສະບາຍດີເດີ ສະບາຍດີ ໂອ້ຍ ສະບາຍດີ ບໍ່ໄດ້ຕຳເທື່ອ. ໂອ້ຍ ສະບາຍດີ ນີ້ ອົບອຸ່ນຂະໜາດ ຂ້ອຍເວົ້າຢູ່ ອົບອຸ່ນຂະໜາດບັດນີ້ນະ. ເອີ ໃກ້ເຕົາໄຟເລີ່ມອົບເອົ້າແລ້ວບັດນີ້. ເພາະວ່າເນື່ອງຈາກນ້ອງເພິ່ນເລີກງານເດິກ ເມື່ອເດິກ ເລີກຄ່ຳ ເລີກຄ່ຳ ເຮົາກໍຕ້ອງຈຳເປັນແບບນີ້ພີ່ນ້ອງ. ເນາະ ໄປແລ້ວ ໄດ້ຢູ່ບໍ່ເດີ? ໂອ້ ໂອ້ ແນ່ເດ້ບາດ ໃຜຊິມັກບາດນີ້. ນີ້ເດີ ເພິ່ນພີ່ນ້ອງເນາະ. ໂອ້ ພາເຮືອນຮອດບໍ່ນີ້? ດີ ມື້ນີ້ອົບອຸ່ນຂະໜາດມື້ນີ້ເນາະ. ໂດຍ ກໍຊິໃຫ້ຄົນເຮັດວຽກ ທາງໃດກໍອົບເອົ້າ ຄືຂ້ອຍວ່ານີ້ນະພີ່ນ້ອງເນາະ. ຜ້າກະຕາກກໍຊິຂາດເດີເນາະ. ເອົາ ເປັນຫຍັງນະ? ກິນເຂົ້າບໍ່? ບໍ່ແມ່ນ ລ້າງຢານາງ ໃບຢານາງ ລ້າງໃບຢານາງ. ເມື່ອກີ້ນີ້ກໍອ້າຍເປັນຄົນມາ ພີ່ນ້ອງເອີຍ. ຮະ? ເອີຍ ໃສຄົນລະຄົນ ຄົນລະຄົນບໍ່? ໃຜ? ຂ້ອຍຍັງບໍ່ໄດ້ມາຫາເຈົ້າ. ບໍ່ສຽງເມື່ອກີ້ ມາສຽງ ບໍ່ສຽງ. ເອີ ຫາຍເອົາເລີຍບັດນີ້ ເພາະວ່າລືມເປັນ ຂອງເພິ່ນ. ອັນນີ້ຄືບ່າວບຸນສາລະວັນນີ້ແຫຼະ ເຕ້ຍລົງສາລະວັນ ເຕ້ຍລົງນີ້ນະ. ເວົ້າຢູ່ ເປັນຜັກບຸ້ງຂອງເພິ່ນແຫຼະ. ຜັກບຸ້ງມີຂອງໃຜ ເວົ້າຢູ່ ຂອງບໍ່ຊຽງຕິ ຂາວນຳເມືອງຄົງ ຜັກບຸ້ງສາລະວັນ. ທາງນັ້ນມີແຕ່ເຫຼົ້າຂາວເມືອງຄົງໄດ້ມາຝາກ. ອໍ ເກັ່ງ ລົງແມ່ລູກ ໃສ ອໍ ແກງໃສ່ເຫັດພ້ອມ. ອໍ ເຫັດເຂັມ ເຫັດເຂັມ. ບ້ານເຈົ້າເອີ້ນເຫັດຫຍັງລະ? ບໍ່ຮູ້ເອີ້ນ. ເຂັມນີ້ບ້ານເຈົ້າເອີ້ນເຂັມແນວໃດລະ? ເປັນ ເຂັມນີ້ເອີ້ນວ່າແນວໃດ ເຂັມ? ຄິດກ່ອນ ເຕຍ ເຕຍ ເຫັດເດ້ຫະ ເຫັດເດ້ ກໍຄືອັນນີ້ແຫຼະ. ອໍ ເຫັດນີ້ຄືເຕຍ ເຕຍປຶດ ໂດຍ ເຕຍປຶດເນາະ. ໂອ້ ລາວມີໝາກອຶພ້ອມແລ້ວ ອຶນ້ອຍ ລາວຊິໃສ່ແກງໜໍ່ໄມ້ບໍ່ນະ? ບໍ່ແມ່ນ ບໍ່ແມ່ນແບບນີ້ ໝາກອຶນະ ໃສ່ບໍ່? ໂດຍ ອັນນີ້ບໍ່ແມ່ນໝາກອຶນີ້ ໝາກແຕງ. ໝາກແຕງ ບັດນີ້ ໝາກແຕງອີ່ຫຼີເດ້ ໝາກອຶ ໝາກອຶໄດ້ເຮີ້ຍເນາະ. ໝາກຜັກເອີ້ນໝາກອຶເດ້. ທີມງານກິນບໍ່? ໂດຍ ເອົາ ພີ່ນ້ອງເອີຍ ດຽວເຮືອນນ້ອງຮັກ ເອົາ ໂອເຄເດີ ເດີ ປັອບ ອອກໄປກ່ອນໄປໜ້ອຍ ໂດຍ ຢ້ານນ້ອງເພິ່ນນັ້ນວ່າຕຳອັນນີ້ບໍ່ຖືກ ໂດຍ ເອີຍ ມາພີ່ນ້ອງເອີຍເນາະ ເນາະ ໂດຍ ອອກກ່ອນເດີ. ໄປບໍ່ລູກເອີຍ? ໂດຍ ໂດຍ ນີ້ແຫຼະ ໄປຖ້າຢູ່ນີ້ແຫຼະເຈົ້າ. ເຈົ້າ ເຈົ້າ. ໂດຍ ໄປຖ້າກ່ອນເດີ ໂດຍ ໂດຍ. ເຮືອນນ້ອຍລາວ ພີ່ນ້ອງເອີຍເນາະ ຈົນນີ້ ເອົ້າ ສຳລັບຄລິບນີ້ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ພີ່ນ້ອງເນາະ ອາຍຸໝັ້ນຂວັນຍືນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.